ເກີດອີ່ຫຍັງຂຶ້ນ? ມີປະເດັນດຣາມາໃໝ່ຊ້ອນຂຶ້ນມາ ຫຼັງຈາກຫ້າຄົນໄດ້ອອກຈາກຖ້ຳ. ທ້າວມືດ ຫຼືວ່າພູຜາ ປັດຈຸບັນເອີ້ນວ່າທ້າວຜາຄຳ ໄດ້ອອກມາໄລສົດມື້ທີ່ທຳພິທີເສຍເຄາະ ຫຼືວ່າສະເດາະເຄາະຢູ່ທີ່ເຮືອນຕົນເອງ. ພະອາຈານບອກວ່າໜຶ່ງໃນສີ່ຄົນທີ່ອອກມາຕາມຫຼັງ ຂະໂມຍທອງຄຳຂອງພະຍານາກອອກມາ, ບໍ່ຍອມປ່ອຍ, ບໍ່ຍອມຖິ້ມ. ເຊິ່ງທ້າວພູຜາກ່ອນຈະອອກມາໄດ້ນັ້ນ ກໍໄດ້ອະທິຖານເອົາໄວ້ ແລະ ກໍຝັງຄຳຕົນເອງທີ່ໄດ້ສອງຖົງ, ຖົງໄວ້ນ້ອຍໆ ໄດ້ຖົງສ່ຳນີ້ແຫຼະ, ສອງຖົງ ໄດ້ສອງຖົງພຸ້ນນະ, ເອົາຝັງໄວ້ໃນດິນ. ແລ້ວສີ່ຄົນນີ້ຂຸດເອົາຄຳຂອງທ້າວມືດວ່າຊັ້ນເດ ແລະ ຄຳຂອງສີ່ຄົນນັ້ນອອກມາ, ທັງໆທີ່ໃຫ້ສັດຈະວາຈາແລ້ວ ຈະບໍ່ມີຜູ້ໃດເອົາຄຳນີ້ອອກໄປເນາະ, ຈະສົ່ງຄືນໝົດ. ເຈົ້າຖິ່ນເຈົ້າຖານເຂົາເຈົ້າຈຶ່ງປ່ອຍອອກມາ. ແລະ ທ້າວມືດກໍບອກວ່າມັນເປັນເພາະສີ່ຄົນນີ້ລັກເອົາຄຳອອກມາ, ມັນຈຶ່ງເຮັດໃຫ້ສອງຄົນນັ້ນບໍ່ສາມາດອອກຈາກຖ້ຳໄດ້, ເພາະເຈົ້າປ່າເຈົ້າເຂົາຈະເອົາສອງຄົນນັ້ນແທນ. ເຊິ່ງຄວາມຈິງມັນເປັນແນວໃດພວກເຮົາບໍ່ຮູ້, ຄວາມຈິງມັນມີພຽງແຕ່ດ້ານດຽວ. ສີ່ຄົນອອກມາຕາມຫຼັງນັ້ນ ບໍ່ໄດ້ເອົາອອກມາແທ້ບໍ່? ແລ້ວຖົງທີ່ຕິດແອວມາ, ແລ້ວຖົງທີ່ຈັບມານຳຕອນທີ່ລົ້ມລຸກຄຸກຄານຂຶ້ນປາກຖ້ຳ, ມັນມີຄລິບວິດີໂອກໍໄດ້ເຫັນແລ້ວວ່າມີຖົງຢູ່, ທ່ານຜູ້ຊົມເອີຍ. ເລື່ອງນີ້ນີ້ ທ້າວມືດກະບໍ່ໄດ້ເຫັນກັບຕາວ່າມີທອງຄຳຕິດມານຳບໍ່, ແຕ່ວ່າເປັນໝໍທຳທີ່ມາທຳພິທີສະເດາະເຄາະໃຫ້ກັບທ້າວມືດມື້ນັ້ນຢູ່ທີ່ເຮືອນ ເປັນຜູ້ເວົ້າ. ເຊິ່ງຄົນຢູ່ທ້ອງຖິ່ນທາງນອກນີ້ເຂົາຈະເຊື່ອເລື່ອງນີ້ເນາະ, ເລື່ອງໝໍ ເລື່ອງຫຍັງຕ່າງໆ ຈະເຊື່ອຈິງຈັງໄດ໋. ແຕ່ວ່າຄວາມຈິງມັນມີພຽງແຕ່ຝ່າຍດຽວ, ຄວາມຈິງມັນມີພຽງແຕ່ລວງດຽວ. ໃຜຈະເປັນຜູ້ຖືກ, ໃຜຈະເປັນຜູ້ຜິດ, ເຮົາບໍ່ຮູ້, ທ່ານຜູ້ຊົມເອີຍ. ປັດຈຸບັນນີ້ກາຍເປັນເລື່ອງດຣາມາຢູ່ທົ່ວສັງຄົມລາວ, ກຳລັງແຜ່ລາມໄປຫາພີ່ນ້ອງທາງຝັ່ງໄທ. ກູ້ໄພນະຕັ້ງໃຈມາຊ່ວຍເຫຼືອແລ້ວ, ເປົ້າໝາຍຂອງແຕ່ລະຄົນນີ້ກໍແມ່ນໄປເອົາທອງຄຳຫັ້ນແຫຼະ. ແຕ່ວ່າລອດອອກມາໄດ້ ເພາະວ່າໄດ້ໄປສາບົງສາບານແລ້ວວ່າຈະສົ່ງຄືນໝົດ ວ່າຊັ້ນຊະ, ອັນຕາມທີ່ຜູ້ລອດອອກມາ. ແຕ່ໃນເມື່ອລອດອອກມາແລ້ວ, ແຕ່ວ່າມາໄດ້ຍິນໝໍເວົ້າ, ໝໍດູໝໍເດົາເວົ້າວ່າ ໜຶ່ງໃນສີ່ຄົນຜູ້ອອກຕາມຫຼັງຫັ້ນ ລອຍເອົາທອງຄຳອອກມານຳ. ເລື່ອງລາວມັນຈະເປັນແນວໃດນັ້ນ, ໃຫ້ທຸກຄົນໄປຟັງຈາກປາກຂອງທ້າວພູຜາກັນເລີຍວ່າເປັນແນວນັ້ນແທ້ບໍ່? ອັນເຂົາວ່າສອງຄົນຫັ້ນຍັງມີຊີວິດຢູ່ ເພາະວ່າອັນມີພະລືສີ ແລ້ວກະອັນຜີບົງບົດ ນາງທໍລະນີໄປຂໍ ເຂົາເຈົ້າວ່າຢາກໃຫ້ເມືອຢູ່ ແຕ່ວ່າຜູ້ມັນອອກກ່ອນຫ້າຄົນ ອັນຈຳນວນໜຶ່ງຍັງບໍ່ສົ່ງຊັບສົມບັດຫັ້ນ ແລ້ວເພິ່ນບໍ່ໃຫ້ອອກ. ຂ້ອຍໂຄດ ໂຄດຂອງໂຄດເລີຍ ບໍ່ອີ່ຕົນເຂົາເລີຍ ບໍ່ຄິດຕອນວ່າຕອນເຮົາຢູ່ມັນລຳບາກສ່ຳໃດ. ຄັນເຂົາເຈົ້າສົ່ງຄືນມາກໍໄດ້ແຕ່ດົນແລ້ວ ຕາມອັນພະອາຈານເພິ່ນວ່າ ໄສຍະສາດ ຈຸອັນເຮົາອອກກ່ອນຫັ້ນຫ້າຄົນ ຍັງມີອັນຈຳນວນໜຶ່ງຍັງບໍ່ສົ່ງອັນຊັບສິນ ຍັງບໍ່ສົ່ງຊັບສິນສົມບັດຂອງເຈົ້າບາດານຫັ້ນ ແລ້ວເຂົາເຈົ້າບໍ່ປ່ອຍ ແບບນີ້ນະ ຈັກແມ່ນໃຜກໍບໍ່ຮູ້ແຫຼະ ແຕ່ວ່າເຮົາຫັ້ນຮັບຮອງວ່າເຮົາບໍ່ມີຫຍັງເລີຍ ເຮົາເອົາແຕ່ຊີວິດ ອີ່ຫຍັງກໍບໍ່ເອົາອອກ. ເວົ້າແຫຼະ ຂ້ອຍກໍຮູ້ແຫຼະ ແຕ່ຂ້ອຍບໍ່ບອກຄົນຊື່ໆ. ເຂົາເຈົ້າວ່າເຂົາເຈົ້າເອົາຄືນແລ້ວ ເຂົາເຈົ້າອັນອອກອັນໄລຟ໌ສົດຫັ້ນ ແຕ່ວ່າຂ້ອຍອັນກະຮ່ວມເຂົາເຈົ້າຫັ້ນແຫຼະ ທຳອິດ ຂ້ອຍກໍບໍ່ຮ່ວມ ຂ້ອຍຝັງໄວ້ໝົດ ແລ້ວເຂົາເຈົ້າລັກຂຸດເອົາ. ເວົ້າແນວນີ້ເຂົາເຈົ້າກໍຮູ້ແຫຼະ. ອ້າວ ທຳອິດຫັ້ນ ເຮົາບໍ່ໄດ້ຮ່ວມດຽວເນາະ ຂ້ອຍເຮັດຜູ້ດຽວ ເຂົາເຈົ້າສີ່ຄົນຮ່ວມດຽວ ຂ້ອຍລະເຮັດຜູ້ດຽວ ຂ້ອຍເອົາຄືນຜູ້ດຽວນະ ເຂົາເຈົ້າບໍ່ໄດ້ເອົາຄືນ. ຂ້ອຍຝັງຖິ້ມໝົດ ຂ້ອຍໄດ້ສອງຖົງ. ຂ້ອຍກໍບໍ່ຮູ້ວ່າ ອັນຜູ້ເອົາຄຳຫັ້ນ ຍັງສ່ຽງໄວ້ຕອນນີ້ຫັ້ນ ຈັກເຂົາແມ່ນຄົນຫຼືບໍ່ແມ່ນຄົນ. ຄັນແມ່ນຄົນຄືດຽວກໍຊິສົ່ງຄືນບໍ່? ກໍເບິ່ງລູກນ້ອຍເຂົາເຈົ້າເນາະ ບໍ່ໄດ້ສົນຈັກໜ້ອຍເລີຍ. ກໍວ່າຕອນ ຂ້ອຍຈະວ່າເວົ້າຫຍັງກໍບໍ່ອອກດຽວນີ້ນະ ເພາະວ່າມັນຕັນໃຈແຮງ ເວົ້າຫຍັງກໍຊິອອກນ້ຳຕາ. ເປັນຈັ່ງໃດທຸກຄົນ? ຄວາມຈິງແລ້ວຖາມວ່າພູຜານີ້ຜິດບໍ່? ກໍບໍ່ຜິດ ເພາະວ່າລາວເຊື່ອຄຳໝໍ ໝໍທີ່ມາສະເດາະເຄາະເປັນຜູ້ສ່ຽງທວາຍ ເປັນຜູ້ທຳພິທີ ແລ້ວກໍເລີຍເວົ້າວ່າ ຄົນທີ່ອອກມານັ້ນ ເອົາຄຳອອກມາ ບໍ່ເຮັດຕາມສັດຈະວາຈາ ວ່າຈະເອົາທອງຄຳສົ່ງຄືນເພື່ອແລກກັບຊີວິດ. ບາດນີ້ຄົນຢູ່ແຖວນອກ ຄົນບ້ານນອກກະເຊື່ອເຕັມເປົາແຫຼະ ໃນເມື່ອໝໍວ່າຈັ່ງຊັ້ນແລ້ວ. ທ້າວພູຜາກໍເລີຍອອກມາໄລຟ໌ສົດ ດັ່ງທີ່ພວກເຈົ້າໄດ້ເຫັນນັ້ນລະ ທ່ານຜູ້ຊົມເອີຍ ດັ່ງທີ່ພວກເຈົ້າໄດ້ເຫັນ. ສະຫຼຸບລວມແລ້ວ ເລື່ອງລາວມັນເປັນໄປເປັນມາຄືແນວໃດ? ຖົງທີ່ຫ້ອຍຢູ່ກັບແອວ ຖົງທີ່ຈັບຂຶ້ນມາກັບມື ມັນແມ່ນຖົງອີ່ຫຍັງກັນແທ້? ຖົງປະມານສ່ຳນີ້ ຍາວປະມານສ່ຳນີ້ ແລ້ວນ້ຳໜັກມັນຈະມາຄ້ອນຢູ່ທາງລຸ່ມ ຊິປະມານສ່ຳກຳປັ້ນນີ້ແຫຼະ. ຄັນກໍລະນີວ່າຖົງອຸປະກອນ ຖົງຊິວ ຖົງຄ້ອນ ນ້ຳໜັກມັນກະຈະກະຈາຍກັນຢູ່ ມັນຈະຍາວເດ. ກະນີ້ກະໃຫ້ທຸກຄົນພິຈາລະນາເອົາກະແລ້ວກັນ. ແຕ່ປະເດັນສຳຄັນມັນກະ ຊິໄປໂທດຜູ້ໃດລະທ່ານຜູ້ຊົມ? ຄັນເວົ້າເລື່ອງວິທະຍາສາດກະວ່າເລື່ອງດິນຟ້າອາກາດ ສອງຄົນນັ້ນມັນກະເລີຍອອກມາບໍ່ໄດ້. ຝົນຕົກໜັກ ສຸເອົາຂີ້ດິນຂີ້ແຮ່ລົງໄປ ສຸເອົານ້ຳໄປຕັນທາງ. ຄັນເວົ້າເລື່ອງຄວາມເຊື່ອກະເປັນເພາະສີ່ຄົນນີ້ແຫຼະ ລັກເອົາຄຳອອກມາ ບໍ່ເຮັດຕາມສັດຈະວາຈາຂໍໄວ້ກັບພະຍານາກ ມັນກະເລີຍເຮັດໃຫ້ຝົນຕົກ ສຸເອົານ້ຳ ສຸເອົາຂີ້ຕົມໄປອັດຮູໄວ້ ສອງຄົນເລີຍບໍ່ໄດ້ອອກມາ. ເນຍ ຊິເວົ້າທາງໃດມັນກະຄືເປັນຕາເຊື່ອໄປເນາະ. ກະລໍຖ້າແຕ່ວ່າທາງຝັ່ງສີ່ຄົນຈະອອກມາເຄື່ອນໄຫວແນວໃດ ຈະປະຕິເສດບໍ່ໄດ້ເອົາບໍ່ ຫຼືວ່າຈັ່ງໃດ? ດຽວຄລິບໜ້າຂ້ອຍຈະມາເລົ່າສູ່ຟັງກະແລ້ວກັນ. ສຳລັບທຸກຄົນມີຄຳຄິດຄຳເຫັນແນວໃດ ໃຫ້ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍຝາກເອົາໄວ້ສ່ຳນີ້ກ່ອນ. ສະບາຍດີ.